ປາກແທ້. ເອົາອີກ ຍັງກິນບໍ່ໄດ້ເນາະ. ເອົາໄປກິນເດີ. ເອົາ ຂອບໃຈເດີ. ລັກຫົວຢ່າງດຽວ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ, ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ. ຕອນນີ້ເນາະ ເຮົາກະຢູ່ກັບທີມງານເຮົາ ກະຄືທາງຄູດອຍເນາະ ໂດຍ ແລ້ວກະທາງດຳບ່າວລາວຖືກ້ອງໃຫ້ເນາະ. ກະຕອນນີ້ເຮົາຍັງຢູ່ທີ່ແຄມຂອງຄົນງານເນາະ ທີ່ລູກຂອງນາງຍັດຫັ້ນມາຢູ່ ເພື່ອວ່າເຮັດສວນກ້ວຍຢູ່ນີ້ເນາະ. ກະພໍດີເຮົາມາແລ້ວ ເຮົາກໍຖືເອົາຂະໜົມມາໜ້ອຍໜຶ່ງ ແລ້ວກໍຄິດຢູ່ແລ້ວເນາະວ່າຕ້ອງມີເດັກນ້ອຍຫຼາຍຄົນຫັ້ນນະ ຖ້າເຮົາຊິມາຢ້ຽມຢາມແບບລູກຂອງນາງຍັດ ແບບແຈກຂະໜົມໃຫ້ລູກຂອງນາງຍັດ ກະມີຄົນມາເບິ່ງຫັ້ນນະ. ເຮົາກະໄດ້ກຽມມາແລ້ວເນາະ ວ່າເດັກນ້ອຍສ່ວນນັ້ນເນາະ ກະໜ້າຈະລຳບາກບໍ່ແຕກຕ່າງຫຍັງຈາກລູກນາງຍັດຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ຄູດອຍເນາະ ໂດຍ ຕ່າງແຕ່ວ່າເພິ່ນຈະມີພໍ່ມີແມ່ເນາະ. ໂດຍ ກະເລີຍວ່າຈະຖືໂອກາດນີ້ແຈກນ້ຳຈິດນ້ຳໃຈເລັກໆນ້ອຍໆເນາະ. ເຖິງວ່າມັນຈະນ້ອຍ ແຕ່ວ່າມັນກະເປັນຮອຍຍິ້ມຂອງເດັກນ້ອຍເນາະ ເກັບມາຝາກມາຕ້ອນໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ. ໂອເຄ ດຽວເຮົາໄປແຈກຢາຍເລີຍເນາະ. ໂດຍ ໂດຍ. ປິດກ່ອນກໍໄດ້. ໂອເຄເນາະ ພໍ່ແມ່ພີ່ນ້ອງ ດຽວເຮົາຈະເລີ່ມຕົ້ນຈາກຫ້ອງຂອງນ້ອງອີນນ້ອງອູໄປເລີຍເນາະ. ໂດຍ ໄປເບິ່ງວ່າເດັກນ້ອຍຈະຫຼາຍສ່ຳໃດເນາະ ຄູດອຍເນາະ. ໂດຍ. ນີ້ ຮະ ບໍ່ໃສ່ສົ້ງ. ອັນອີນ ເອົາຜ້າປົກນ້ອງເດ້ ປົກສົ້ງນະ. ເອົາຜ້າ ມີບໍ່? ເອົາປົກນ້ອງເດ້. ເອີ ຮະ ດຽວ ມີບໍ່? ເອີ ມີ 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 ນີ້ ເຮົາເອົາເລີຍແຫຼະ. ຫືມ ອັນນີ້ຂອງນ້ອງ ອັນເນີ້ຍ. ອ່ະ ໂອເຄ ໄປ ອອກໄປນອກ ປົກເລີຍອອກມາ. ເອີ ໂອ້ ໂຖ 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 ເອົານ້ອງ ພໍ່ແມ່ພີ່ນ້ອງ ເກັ່ງຂະໜາດເລີຍ ເດັກນ້ອຍສ່ຳນີ້ເອົານ້ອງເນາະ. ສະບາຍດີ ສະບາຍດີເພິ່ນເດ້. ໂດຍ ສະບາຍດີເພິ່ນເດ້ ດີໂດ. ເອີ ອິນ ປູ ສະບາຍດີເພິ່ນເດ້. ເອີ ເຮັດມາຫຍັງອັນນັ້ນນະ? ອົມນ້ຳເພິ່ນມາ. ໂອ້ ນ້ຳຮ້ອນ ປາດໂທ້. ກໍຄືແຕ່ກີ້ຫັ້ນເຫັນອິນຫັ້ນອາບນ້ຳໃຫ້ກັບນ້ອງ ລູກຂອງເຢ ກໍຄືເປັນຫຼານນີ້ແຫຼະເນາະ. ເອີ ຊ່າງອາບນ້ຳເນາະ ສົມຄວນ. ພໍດີເຮົາມີອັນມາແຈກ ອິນ ອັນອ້າຍແຈກອັນນີ້ແລ້ວ ອ້າຍກໍຊິໄດ້ກັບເຮືອນແລ້ວເດີ. ກັບມື້ໜ້າອ້າຍມາ ອ້າຍຄ່ອຍມາຢາມຕື່ມເດີ. ເອົາເບິ່ງດູ ໂອ້ ຢາກໄດ້ແທ້ບໍ່ນ້ອງ? ເອົາ ຈັບ ຈັບຫຼິ້ນໄດ້. ໂອ້ ໃສ່ປາກແທ້. ເອົາອີກ ຍັງກິນບໍ່ໄດ້ເນາະ. ເອົາໄປກິນເດີ. ເອົາ ຂອບໃຈເດີ. ລັກຫົວຢ່າງດຽວ. ອູ້ ເອົາ ອາບ ໂດຍ ອາບນ້ຳໄດ້ເດີ. ອາບນ້ຳທຸບສະບູເດີ. ໂອ້ ນ້ຳ ລາວວ່າເປັນນ້ຳລາວອີອາບ ເປັນນ້ຳ ບໍ່ວ່າ ອັນນີ້ນ້ອງຊິອາບນີ້. ເອີ ໄປຕັກໃໝ່ ມັນຊິໄປຕັກໃໝ່. ບໍ່ນີ້ໄປອາບຢູ່ນີ້ ລາວຊິໄປອາບຢູ່ພຸ້ນໃໝ່ວ່ານີ້. ໂອ້ ນັ້ນນະ ເຮົາກໍກະເອົາ ບໍ່ຮູ້ວ່າຈະຖືກຫຼືຜິດ. ເອົາເລີຍ ຂອບໃຈເດີ ຂອບໃຈ ອ່ະ ຂອບໃຈເດີລູກ. ເປັນອັນນີ້ ໂອ້ ຂອບໃຈ. ໂດຍ ເອົາ ຂອບໃຈ. ໂດຍ ອັນນີ້ເປັນແຄມເນາະ ທີ່ລູກຂອງນາງຍັດຢູ່ແຫຼະ ເພາະວ່າກະຢູ່ນຳກັນຫຼາຍຄົນພໍສົມຄວນແຫຼະເນາະ. ໂທ້ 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 ສະບາຍດີ. ມີເດັກນ້ອຍຫຼາຍຄົນນະ? ນີ້ມີບໍ່ ເຂົາເຈົ້າເອົາມາ ເອົາຂະໜົມແມ່. ໂດຍ ເຮົາອອກໄປພຸ້ນເລີຍເນາະ. ດຽວໃຫ້ຜູ້ໃຫຍ່ເພິ່ນຮ້ອງມາ ແລ້ວກໍເຮົາແຈກຂະໜົມໃຫ້. ມາເດີ ເອົາຂະໜົມເດີ ເດັກນ້ອຍນະ. ໂອ້ ສະບາຍດີເດີ. ສະບາຍດີ. ໂດຍ ໂດຍ ໂດຍ. ເປັນຄົນຢູ່ໃສ? ເປັນຄົນເມືອງພ້າ. ຢູ່ບ້ານໃດ? ຢູ່ບ້ານແກ່ນຄຳ. ໂອ້ ແກ່ນຄຳ. ມີເໝືອນກັນ ບ້ານແກ່ນຄຳໝົດແຫຼະ ເນາະ. ໂດຍ. ເອີ ຮູ້ຈັກເຮົາບໍ່? ຄີຍເຫັນຢູ່ເຟສ ເຄີຍເຫັນຫະ. ໃສ່ເດັກນ້ອຍໝົດຊ່ຳນີ້ລະ. ບໍ່ ເຂົາຢູ່ອັນຢູ່ຫ້ອຍ ເນາະ. ນີ້ເຮັດຫຍັງນີ້? ນາຍິງປາ ຍິງໜູ ຍິງໜູ ອັນຍິງປາ ຕຽມໄວ້ ເອົາໄວ້ຍິງໜູອະ. ແມ່ນແຫຼະ. ມີໜູຫຼາຍອະ? ໂອ້ ມີຫຼາຍຕົວ ແຕ່ວ່າຫາກິນກໍຍາກ ເນາະ ໃສ່ກັບດັກໜູກໍບໍ່ຖືກ. ຈັ່ງໃດ ອັນຢູ່ນີ້ເຈົ້າກໍຮູ້ຈັກລູກຂອງນາງຍັດຕິ? ໂອ້ ຢູ່ ບ້ານກໍເຮືອນກໍຕິດໆກັນໝົດ. ຢູ່ພີ້ກໍບໍ່ມີຄົນເບິ່ງແຍງກໍເບິ່ງເຂົາໄດ້ເນີ. ມີເຂົາເຢເບິ່ງກໍເບິ່ງຊ່ວຍກັນຫັ້ນແຫຼະ. ເຂົາເປັນຄົນບໍ່ມີພໍ່ມີແມ່ເດ້. ມີອັນໃດຢິບຍື່ນກັນໄດ້ກໍຊ່ວຍກັນນະ ເລັກໆນ້ອຍໆ. ອັນນີ້ກໍຄືອັນນ້ອງຂອງເມຍຄືກັນ ອັນແມ່ອັນກັບຫາກະເສຍນະ ແມ່ເຖົ້າກະເສຍໄດ້ປີປາຍ ອັນເຂົາອັນຂ້າຍາດຕິພີ່ນ້ອງຕົວເອງຂ້າ ແບບຈະໄດ້ຮູ້ເວົ້າຊົນກ້ວຍກັນເລີຍ. ອັນນີ້ກໍກິນນົມ ອັນນີ້ໃຫຍ່ແລ້ວ ເຮົາມາຢູ່ ເຮົາກໍເຄີຍສູ້ຢູ່ນຳພໍ່ເຖົ້າ ພໍ່ຕານີ້ ຢູ່ບ້ານບໍ່ມີໃຜເບິ່ງແຍງ ເຮົາກໍເອົາມາຢູ່ນຳເຮົາສອງຄົນນະ. ໂອ້ ອັນນີ້ ສອງຄົນເນີ້ຍ. ແມ່ນ ອັນນີ້ອັນໜຶ່ງແດ່ ອັນໜຶ່ງ ອັນໜຶ່ງ ແມ່ນແຫຼະ ສອງຄົນໜຶ່ງ. ເວົ້າຄືແຕ່ເປັນອັນ ຄົນໜຶ່ງສອງຄົນຕິ. ແມ່ນແຫຼະ ສອງຄົນອັນ ມາ ມາແມ່ ບໍ່ຕ້ອງອາຍ ມາ ອາເຈົ້າຂະໜົມໃຫ້ ມາ ເປັນບັງກະ ບໍ່ແທ້ບໍ່ວ່າອາຍບໍ່ມາຮອດໄດ໋ ມາ ເອົາແມ່ ເຫັນບໍ່ ແລ້ວ ເອົາ ໃຫ້ຜູ້ໃຫຍ່ກໍໃຫ້ ໂດຍ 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 ເອົາ ສອງຄົນ ເອົາ ເຈົ້າກັບນ້ອງເດີ ໂດຍ ເອົາ ເຈົ້າກັບນ້ອງ ປ້າໂທ້ ໜຶ້ງເຂົ້າ ນີ້ເພິ່ນໜຶ້ງເຂົ້າ ແມ່ໄປທາງໃດ? ໄປສວນ ນ້ອງຈັກປີລະ? 9 ປີ ນ້ອງບໍ່ໄດ້ເຂົ້າໂຮງຮຽນນະ? ເຂົ້າ ເອົາ ມາພີ້ ເຂົ້າໂຮງຮຽນທາງໃດຊັ້ນນະ? ບໍ່ໄດ້ເຂົ້າຕິ? ຮູ້ໜຶ້ງເຂົ້າເນາະ ໜຶ້ງເຂົ້າເປັນເນາະ ແນວອັນກິນເພິ່ນນະ ໜູ ຍ່າງໜູເອົາໄວ້ກິນ ແນ່ ຊອກຢູ່ຫາກິນຕາມທຳມະຊາດນີ້ແຫຼະ. ສະບາຍດີນາງ ເອົາຂະໜົມ ເອົາ ເອົາ ເຮົາເປັນວິນຍານອັນນີ້ ເອົາ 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 ເອົາເລີຍ ເອົາເລີຍ ອັນນີ້ໜຶ້ງເຂົ້າຖ້າແມ່ຕິ ນີ້ ພາກັນໜຶ້ງເຂົ້າຈັ່ງນີ້ ໂອ້ ຂ້ອຍຂ້າມຍາມແລງມາ ດຳເອົາເລົ່າ ເຂົ້າເຢັນເຮົາຄືມີ ຢູ່ອັນນັ້ນນະ ມາອຸ່ນບໍ່? ເອົາມາອຸ່ນຈັກໜ່ອຍ ເຮົາບໍ່ມີເຂົ້າກິນ ອຸ່ນແລ້ວກໍເອົາໄປໝົດຮວດເລີຍ. ໃສ່ຫ້ອງນີ້ມີບໍ່ເດັກນ້ອຍ? ບໍ່ມີ ບໍ່ມີໃຫ້ຜູ້ໃຫຍ່ແລ້ວ. ປາໂທ້ ຍັງຫຼາຍໂພດ ເອົາໃຫ້ສອງອັນ. ເອົາ ເຈົ້າອະ ເອົາ ສາມຄົນເລີຍ. ໂອເຄ ເອົາ ອູ້ ເຈົ້າມັນລູກອະ ແມ່ນນະ? ຈັກເດືອນແລ້ວ? ເດືອນປາຍ 5 ເດືອນປາຍ. ໂອ້ 5 ເດືອນ ເຈົ້າກໍຢູ່ແກ່ນຄຳ. ແມ່ນ ເອົາ ເຈົ້າກໍເຮັດວຽກໄດ້ຊັ້ນນະ. ມີລູກ 5 ເດືອນປາຍ ແຕ່ວ່າໄປເຮັດວຽກໄດ້ເຊີຍ. ປ້າ ເກັ່ງສຸດ. ເຈົ້າເຮັດມາຫຍັງແດ່ແຕ່ລະມື້ນະ? ໃສ່ປຸຍ ໃສ່ປຸຍ. ເຈົ້າບໍ່ເມື່ອຍ ເວລາເຈົ້າມີລູກແລ້ວເຈົ້າເຮັດວຽກບໍ່ເມື່ອຍ? ເມື່ອຍ ເມື່ອຍ. ເອົາ ໂທ້ ຜູ້ໃດຜົວເຈົ້າ? ໄປສວນ ໄປສວນແລ້ວ ເຈົ້າມາແລ້ວ. ໂອ້ ໂທ້ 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 ພໍ່ແມ່ພີ່ນ້ອງ ກໍບໍ່ຫຼາຍເດັກນ້ອຍເນາະ. ເຮົາກໍນາງໝົດແລ້ວ. ເອົາ ເອົາ ເອົາບໍ່? ເອົາ ຜູ້ໃດມາເອົາຕື່ມກໍໃຫ້ຕື່ມເດີ. ຂອບໃຈເດີລູກ. ຂອບໃຈເດີ. ແລ້ວ ຜູ້ໃດໝົດແລ້ວມາເອົາເດີ. ເພາະເດັກນ້ອຍກໍບໍ່ຫຼາຍ ພໍ່ແມ່ພີ່ນ້ອງ. ໂທ້ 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 ບັນຍາກາດກໍຈະປະມານນີ້ແຫຼະ ຢູ່ກາງປ່າກາງດົງຈັ່ງນີ້ແຫຼະ ພໍ່ແມ່ພີ່ນ້ອງ. ເປັນສວນກ້ວຍໝົດນີ້. ເພິ່ນເຮັດສວນກ້ວຍນີ້ດົນແລ້ວບໍ່? ໂອ້ ກໍຫຼາຍປີແລ້ວນີ້ ຫຼາຍປີແລ້ວ. ແມ່ນແຫຼະ ແຕ່ເຮົາກໍມາເຝົ້າໄດ້ ລອງປີດຽວນັ້ນແຫຼະ. ເຮົາກໍບໍ່ເຄີຍເຝົ້າແຫຼະ ເມຍພາມາ. ວ່າແທ້ ຄີຍເຮັດວຽກ. ເອົ້າ ຄິດວ່າຜົວພາມາ ບໍ່ແມ່ນເນາະ? ບໍ່ແມ່ນແຫຼະ. ໂອ້ ແຕ່ກ່ອນເຄີຍເຮັດວຽກຢູ່ໄທ ໂອ້ ກັບມາຈະໄດ້ຮູ້. ໂອ້ ເອົາໄປເອົາມາກໍເອົາເມຍ ສຸດທ້າຍເມຍກໍພາມາເຝົ້າສວນກ້ວຍ. ບໍ່ເຄີຍເຮັດວຽກຢ່າງນີ້ ມັນໜັກເດ້ ອິດ ໂອ້ ເມື່ອຍ. ເພາະວ່າຍ້ອນໜຶ່ງມາມັນກໍມີຢາມີເອື້ອຍຫັ້ນແຫຼະ. ອັນຕະລາຍ ມັນສ່ຽງ ກໍຈຳເປັນແຫຼະ ສູ້ຊົນແຫຼະ. ອົດເອົາ. ແມ່ນແຫຼະ. ເຈົ້າໄປເຮັດວຽກຢູ່ໄທ ເຈົ້າໄປເຮັດຢູ່ໃສ? ເຮັດຢູ່ແຖວຊຽງຮາຍ ລຳປາງ ຊຽງຂອງບໍ ເຮັດໂຮງງານ ໂຮງງານນ້ຳແຂງນ້ຳກ້ອນຫັ້ນແຫຼະ. ໂອ້ ໄດ້ເງິນດີບໍ່ ເຮັດຢູ່ພຸ້ນ? ກະເດືອນໜຶ່ງສະເລ່ຍກະ 9000. 9000 ເນາະ. ແມ່ນ 9000 ກິນນຳທີ່ອະ ກິນເຂົ້າຢູ່ນຳເຂົາແທ້ອະ ກະ 8000 ນີ້ 7000 ກິນຢູ່ນຳເຂົາ. ໂອ້ ກິນເອງເນາະ ຫາເອງກິນເອງ ກະເດືອນ 9000 ມີບັດໃບແດງໄປແບບ ຂອບໃຈເດີລູກ. ໂດຍ ຮັບປະກັນໃຫ້ບໍ່ມີບັດໃບ. ແລ້ວເອົາເມຍຄົນທາງໃດເມຍ? ເມຍກໍຄົນບ້ານແກ່ນຄຳແຫຼະເມຍ. ຜູ້ນີ້ນີ້. ແມ່ນແຫຼະ ມີ ອໍ ໄດ້ 5 ເດືອນ. ສູ້ແລ້ວເຈົ້າວ່າມີລູກນ້ອຍເດ້. ເອົາ ສູ້ໆ ເນາະ. ກະພໍ່ແມ່ພີ່ນ້ອງເຮົາກະມາກະນີ້ແຫຼະ ມາໃຫ້ກຳລັງຈິດກຳລັງໃຈກັນ. ແຕ່ມາແລ້ວ ຄວາມຈິງຢູ່ນີ້ເປັນຄົນເມືອງດຽວກັນໝົດເດ້ເນາະ ນຳມາລາວເນາະ ເປັນຄົນບ້ານແກ່ນຄຳ ເມືອງຜາອຸດົມໝົດ. ເພິ່ນກະສູ້ຊີວິດຈົນມາຮອດພີ້ແຫຼະເນາະ ສູ້ຊີວິດມາຮອດພີ້ ກະເພາະວ່າຕອນນັ້ນຫັ້ນມັນມີສວນກ້ວຍຢູ່ເມືອງຜາອຸດົມ ແຕ່ວ່າເພິ່ນໄດ້ຍຸບໄປແລ້ວຫັ້ນນະ ກໍເລີຍວ່າມາເຮັດຢູ່ພີ້ ເພິ່ນກໍນຳມາ ຍ້ອນວ່າຢູ່ພຸ້ນມັນກໍບໍ່ມີວຽກເຮັດຫັ້ນນະ. ໂດຍ ສາທຸ. ໂດຍ ຂ້ອຍ ແຊບອະ? ແຊບ ແຊບນະ. ຂອບໃຈຜູ້ໃຫຍ່ໃຈບຸນໄດ້ໄວ້. ໂດຍ ຂອບໃຈເດີ. ກິນບໍ່? ກິນຕື່ມບໍ່? ໂອ້ ລືມເອົານົມມາ ພໍ່ແມ່ພີ່ນ້ອງ. ຢາກນົມ. ຂໍອະນຸຍາດເບິ່ງອັນຊ່ອງອ້າຍເດີ. ໂດຍ ໂດຍ ໂດຍ. ເອົາລູກ ເອົາ. ເອົາ. ໂອ້ຍ ໄວ ລືມອັນຕອນມັນມາເຫັນແລ້ວວະນີ້ ເນາະ. ນີ້ເຂົ້າເຟສຕິ? ແມ່ນແຫຼະ. ເຂົ້າຢູທູບເດີ. ຢູທູບກໍໄດ້ ມັນ ໃຊ່ ເຟສບໍ່ມີເນາະ. ເຟສກໍມີ ແຕ່ວ່າມັນ ເຟສເຮົາມັນບໍ່ມີຄົນເບິ່ງ ແຕ່ກັບຈັ່ງໃດ ອ້າວ ໂທລະສັບເຮົາບໍ່ຮູ້ຫຼິ້ນນະ. ມັນກໍຫຼາຍຄືຫຼາຍກັບແກ້ມໝົດແລ້ວໂທລະສັບ. ໂອເຄ ດຽວພິມຊ່ອງຢູທູບໃຫ້ເພິ່ນກ່ອນ. ໂອ້ ແຊບ ແຊບ ບ່າວດຳ ບ່າວດຳກືນນ້ຳລາຍເລີຍ. ບ່າວລີແຊນແນວ. ບໍ່ເຫັນອອກມາເລີຍ ຄວາມດັງ. ນີ້ ອັນນີ້ເດີ ເອົາກົດຕິດຕາມໃຫ້. ໂດຍ. ກະລິ່ງແຈ້ງເຕືອນອີກ. ກົດເອງເລີຍ. ນີ້ ກົດເອງເລີຍ. ບໍ່ກົດ ກົດເອງເລີຍ. ໂອກາດດີສຸດທີ່ໄດ້ຄົນຕິດຕາມຟຣີໆ. ຫາຍາກແນ່ນອນ ວ່າແທ້ບໍ່ໄດ້ເດ້. ແມ່ນໆໆ. ເອົາ ນີ້ ເບິ່ງຄລິບນີ້ພ້ອມເລີຍ. ຂອບໃຈເດີ. ໂດຍ ໂດຍ ໂດຍ. ນີ້ ດຽວອັນນີ້ເອົາໃຫ້ມືກ້ອງກິນແລ້ວເນາະ. ໂດຍ ໂດຍ. ເບິ່ງໜຶ່ງມືກ້ອງ ວ້າຍ ເຮົາຄືບໍ່ໄດ້ກິນ. ລືມ ບໍ່ໄດ້ ເຮົາໄດ້ຈັ່ງໃດ. ໝົດແລ້ວເນາະ ພໍ່ແມ່ພີ່ນ້ອງເນາະ. ໂດຍ. ກະໂອເຄ ສຳລັບຄລິບນີ້ກໍເປັນຄລິບສັ້ນໆ ພໍ່ແມ່ພີ່ນ້ອງ ທີ່ເຮົາເອົາມາຝາກມາຕ້ອນກັນ ກໍຄືເຮົາໄດ້ເຂົ້າມາແລ້ວນະ ເຮົາກໍໄດ້ຖືອັນນີ້ເປັນປີໂປ້ເນາະ ເອົາມາຖົງນ້ອຍໜຶ່ງ ຢ້ານນີ້ແຫຼະ ເດັກນ້ອຍເຫັນນ້ອງອິນນ້ອງອູກິນຂະໜົມແລ້ວ ຢ້ານເພິ່ນຊິຢາກຊິຫິວນຳຫັ້ນນະ. ໂດຍ. ກໍເລີຍຖືມາພໍແກ້ຂັດເນາະ ຢາຍໄປຜູ້ລະເລັກຜູ້ລະນ້ອຍກິນໄປເນາະ. ກໍສຳລັບຄລິບນີ້ກໍຂໍຂອບອົກຂອບໃຈຜູ້ໃຫຍ່ໃຈບຸນເນາະ ກໍຄືທາງປ້າເງິນ ເຈົ້າເກົ່າເຈົ້າເດີມ ພໍ່ແມ່ພີ່ນ້ອງເອີຍເນາະ ເພິ່ນສົ່ງມາແຕ່ດົນແລ້ວ ເຮົາກໍພະຍາຍາມທະຍອຍໄປບ່ອນໃດກໍພະຍາຍາມຊື້ນີ້ຊື້ນັ້ນເລັກໆນ້ອຍໆ ໄປຝາກໄປຕ້ອນເນາະ ໃຫ້ມັນທົ່ວມັນເຖິງກັນ. ກໍຂໍໃຫ້ເພິ່ນຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງເນາະ ໄປທາງບົກກໍຂໍໃຫ້ໄດ້ຄຳ ໄປທາງນ້ຳກໍຂໍໃຫ້ໄດ້ເພັດໄດ້ພອຍເນາະ ສາທຸ. ໂອເຄ ສຳລັບຄລິບນີ້ກໍ ຂໍຕົວລາໄປກ່ອນເດີ ພໍ່ແມ່ພີ່ນ້ອງ ມັນຄ່ອຍຄ່ຳຍາມແລງແລ້ວ. ອອກຈາກນີ້ເຮົາຈະເດີນທາງໄປນ້ຳຍູ້ ໃຊ້ເວລາຢູ່ປະມານຊົ່ວໂມງປາຍເນາະ ແຕ່ບໍ່ແນ່ໃຈວ່າຢູ່ເຂດນ້ຳຍູ້ຫັ້ນຈະມີທີ່ພັກເນາະ ໃຫ້ທີມງານເຮົານອນຫຼືບໍ່ ອັນນີ້ບໍ່ແນ່ໃຈ. ຖ້າບໍ່ມີກໍຈະໄດ້ເດີນທາງຈາກນ້ຳຍູ້ອອກໄປສູ່ເມືອງຫ້ວຍຊາຍ ກໍໃຊ້ເວລາປະມານຊົ່ວໂມງປາຍຄືກັນເນາະ. ຕອນນີ້ຈັກໂມງຈັກຍາມເນາະຄູດອຍ? 17 ນາລິກາ 5 ນາທີນີ້ນະ. ໂດຍ. ປາໂທ້ ກໍເຫຼືອອີກຊົ່ວໂມງໜຶ່ງກໍມືດແລ້ວເນາະ. ໂດຍ. ຍາມນີ້ມັນມືດໄວເດ້ ເຫຼືອອີກຊົ່ວໂມງດຽວ ກໍໂອເຄ ຂໍຕົວລາໄປກ່ອນເດີ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ສຳລັບຄລິບນີ້ຂໍຕົວລາໄປກ່ອນ ສະບາຍດີ. ສະບາຍດີ.